ໃຜທີ່ທ້ອງຜູກແລ້ວກິນຜັກເຂົ້າໄປທັງສວນ, ເຈົ້າອາດກຳລັງແກ້ໄຂບັນຫາຜິດບ່ອນ ແລະ ເຮັດໃຫ້ທ້ອງອືດໜັກກວ່າເກົ່າ. ເຮົາເຊື່ອກັນວ່າທ້ອງຜູກຕ້ອງກິນຜັກຫຼາຍໆ ເພາະຜັກຄືໄຟເບີ, ໄຟເບີຈະຊ່ວຍດັນໃຫ້ຂັບຖ່າຍໄດ້. ຄວາມຈິງແລ້ວ ຜັກບໍ່ໄດ້ມີໄຟເບີຊະນິດດຽວກັນ. ຖ້າເຈົ້າກິນໄຟເບີທີ່ບໍ່ລະລາຍນ້ຳຫຼາຍເກີນໄປ, ໂດຍສະເພາະແມ່ນຕອນທີ່ເຈົ້າທ້ອງຜູກ, ໄຟເບີຊະນິດນີ້ຈະເຂົ້າໄປເພີ່ມປະລິມານອາຈົມ. ຖ້າລຳໄສ້ເຈົ້າເຄື່ອນຕົວຊ້າ ຫຼື ເຈົ້າດື່ມນ້ຳໜ້ອຍ, ອາຈົມກ້ອນໃຫຍ່ຈະຍິ່ງອຸດຕັນ, ເຮັດໃຫ້ເກີດລົມໃນທ້ອງ ແລະ ທ້ອງອືດໜັກຫຼາຍ. ໄຟເບີທີ່ບໍ່ລະລາຍນ້ຳມີປະໂຫຍດໄດ໋, ແຕ່ມັນບໍ່ເໝາະກັບການກິນຫຼາຍໆ. ຕອນທີ່ເຈົ້າກຳລັງທ້ອງຜູກໜັກ, ເຈົ້າຄວນເນັ້ນໄປທີ່ໄຟເບີລະລາຍນ້ຳກ່ອນ ແລະ ທີ່ສຳຄັນທີ່ສຸດ ຕ້ອງດື່ມນ້ຳຫຼາຍໆຄູ່ກັນໄປນຳ. ບໍ່ຊັ້ນໄຟເບີຈະດູດນ້ຳໃນລຳໄສ້ໄປໝົດ, ຍິ່ງເຮັດໃຫ້ກາກໃຍແຂງ ແລະ ຂັບຖ່າຍຍາກ. ບໍ່ແມ່ນແຕ່ກິນຜັກ, ແຕ່ຕ້ອງກິນໃຫ້ຖືກຊະນິດ, ຖືກປະລິມານ ແລະ ຖືກວິທີ, ບໍ່ຊັ້ນລຳໄສ້ຈະປະທ້ວງ. ໃຜເຄີຍກິນຜັກແລ້ວທ້ອງອືດໜັກກວ່າເກົ່າແດ່? ນັ້ນລະຄືເຈົ້າກິນໄຟເບີຜິດຊະນິດແລ້ວ.